ຄຳເຕືອນ, ວິດີໂອນີ້ສ້າງຂຶ້ນມາເພື່ອການຮຽນຮູ້ ແລະ ນຳໄປຕໍ່ຍອດ, ໄມ່ມີເຈດຕະນາສ້າງຄວາມຮຸນແຮງ. ເດັກອາຍຸຕ່ຳກວ່າ 15 ປີ ຄວນໄດ້ຮັບຄຳແນະນຳ. ກາບສະບາຍດີ FC ຜູ້ທີ່ຕິດຕາມ ແລະ ຮັບຊົມຊ່ອງບ່າວປິງທຸກທ່ານເນາະ. ມື້ນີ້ບ່າວປິງກໍມີປືນລູກແມັກແບບໃໝ່ມານຳສະເໜີເນາະ, ເປັນປືນແມັກແທ້ໆ. ສຳລັບກະບອກນີ້ກໍແມ່ນເຮັດໃຫ້ມີຊົງຄ້າຍໆກັບປືນ AK ເນາະ, ເພາະວ່າເຮົາຕັ້ງໃຈເຮັດໃຫ້ມັນຄ້າຍ AK ເນາະ, ເພາະວ່າເຮົາໄດ້ຊື້ໂຕຍິງຕະປູມາ ແຕ່ວ່າເຮົາມາຕໍ່ທ້າຍ ຕໍ່ລຳໃສ່ເນາະ. ມັນຊິເປັນປະມານນີ້ເນາະທຸກຄົນ. ນີ້ ກະຢ່າລືມເນາະທຸກຄົນເນາະ, ເຂົ້າມາແລ້ວກໍຢ່າລືມຝາກກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປແດ່ເນາະ. ດຽວຊິມາຖອດລຳໃຫ້ເບິ່ງເນາະ, ໂຕນີ້ກໍສາມາດຖອດລຳໄດ້ ປະກອບງ່າຍ ໂດຍການຫັນອອກ, ຫັນແລ້ວມັນຊິມີສະຫຼັກຢູ່ໃນເນາະ. ອັນນີ້ເປັນສະປຣິງ, ໂຕນີ້ເຮົາດຶງສະຫຼັກອອກມາ, ໂຕນີ້ສະຫຼັກລັອກ ແລ້ວກໍຖອດອອກໄດ້ເລີຍ. ນີ້ ງ່າຍໆ. ໂຕນີ້ແມ່ນລຸ້ນຂັດປອກເນາະ, ຍິງແລ້ວສາມາດຂັດປອກອອກໄດ້ເລີຍເນາະ. ສຳລັບໄກກໍໄກນິ້ມແຮງເນາະທຸກຄົນ, ນິ້ມແຮງ ເພາະວ່າເປັນຂອງໂຮງງານມາເລີຍເນາະ, ຍິງງ່າຍໆ ໄກນິ້ມ. ເວລາເຮົາປະກອບ ໂຕນີ້ກໍຈະແມ່ນຂັດປອກເລີຍເນາະ, ກ້ອງໂຟກັສເນາະ, ສາມາດຂັດປອກແບບບໍ່ຕ້ອງຖັ່ງອອກເລີຍ, ຍິງເຂົ້າໄປແລ້ວດຶງຄືນ ລູກມັນກໍຈະດອນອອກເນາະ.